ໂອ້ຍລະນໍ ຟ້າເອີຍ ຟ້າຮ້ອງຫາວ ດັງໄປທາງເມືອງລາວ ຕຸ້ມແລ້ວຕ່າງເດ້ນໍ ດັງໄປຫຼວງພະບາງ ໃກ້ກັບແດນພະມ້າ ສຽງສາເຕີນບໍ່ລົງ ທັງເມືອງຫົງ ກຳແດນຂາ ຕິດແດນມໍລະເມັງ ນາໄຮ່ດຽວທ່າແລ້ງ ດິນແຫ້ງບໍ່ຊຸ່ມເລີງ ໄທເມືອງເພິງແທນເຖົ້າ ໃຫ້ໄພທວນເຈົ້າທ້ອງເປ່ງ ສຽງເຄັ່ງແຂງຄືຟ້າເອີ້ນສັ່ງສູ້ ຕູລູເອີຍ ເຈົ້າຜູ້ກົວດອກຕາງ ຊິໄປຢືນຂ້າງຢ່າງ ເຮັດຫົວແຫ້ງ ໃສ່ໄຮ່ນາ ໃສ່ໄຮ່ນາເອີຍ ນໍ ໂອ້ຍ ນໍ ຟັງເລື່ອງສີໂຄດເຈົ້າ ຄັ້ງແຕ່ເກົ່າປະຫວັດຫຼັງ ພາກັນຟັງຈົນຈົບ ແມ່ໃຫຍ່ເອີຍ ໃຫ້ຟັງໄວ້ ສີໂຄດເປັນເນນນ້ອຍ ນອນກິນແຕ່ເຂົ້າບາດ ປະຕິສັງຂະຍອດບໍ່ໄດ້ ກິນແລ້ວກະເລົ່ານອນ ປ້ອນສອນຫຼວງຕາເວົ້າ ເຊີນເດີແຕ່ຊິຈົ່ມ 18 ປີລ່ວງເຂົ້າ 19 ກະລ່ວງມາ ມື້ໜຶ່ງຫຼວງຕາບອກໃຫ້ຕົ້ມເຂົ້າຖ້າ ເຕັມກະທະຄຸງຫູ ໃຫ້ເນນສີມາຄົ້ນໝໍ້ ລະວັງໄຟຊິໄໝ້ກ່ອນ ລຸກອອກຈາກບ່ອນນອນ ທັງເລົ່າງ່ວງ ຫິວເຂົ້າກະທໍກັນ ຫຼຽວຫາໄມ້ຄ້ອນດ້າມ ຈັກຫຼວງປູ່ເອົາຫຍັງຄົນ ເລີຍຍ່າງວົນວຽນຫາເບິ່ງແນວຊິຄົ້ນໝໍ້ ເນນສີຫຼຽວໄປພໍ້ ເອົາຫຍັງຄົນນໍຫຼວງພໍ່ ເຫັນແຕ່ງ່າໄມ້ງິ້ວ ຂອນລົ້ມຢູ່ລໍສວນ ບາຍຂວານສັບຕົ້ນງິ້ວ ອອກເປັນປ່ຽງເອົາມາກວນ ເອົາຂວານສັບເຖິງແກ່ນ ຫຼຸດແກ່ນດຳເອົາຄົນໝໍ້ ກວນພໍພໍເຂົ້າກະດຳເໝິດໝໍ້ ຄິວແຮງອອກຈົນແຫງດ ຫຼວງປູ່ລຸກຂຶ້ນໄດ້ ໄຟໄໝ້ແລ້ວໄປສີ ໃຫ້ເບິ່ງໝໍ້ສ່ຳນີ້ ຍັງໃຫ້ໄຟມັນໄໝ້ ຄິວແຮງຈົນເປັນສີ ໂພດແທ້ນໍເນນສີ ເຮັດໃຫ້ໄຟໄໝ້ໝໍ້ ຊິກິນໄດ້ບ່ອນຈັ່ງໃດ ເຮົາເສຍດາຍແທ້ເດ້ເຂົ້າ ຊິກິນແທນພັນໄໝ້ກ່ອນ ເຮົາຊິທຳໂທດໄວ້ ໃຫ້ກິນແທ້ແຕ່ຜູ້ດຽວ ຢ່າໃຫ້ເຫຼືອຍັງໝໍ້ ກິນຄົນດຽວໃຫ້ເຕັມອີ່ມ ເນນສີຊິມເບິ່ງແລ້ວ ມັນຄິວໄໝ້ນາຍແທ້ເດ້ ມັນຄິວໄໝ້ນາຍແທ້ເດ້ ໂອ້ຍ ໂອ້ຍ ນໍ ໂອ້ຍ ນໍ ກິນເຂົ້າຈົນໝົດໝໍ້ ຈົນຄຸງຄໍຮາກຊິອອກ ບອກຫຼວງພໍ່ວ່າຍັງອີກຢູ່ບໍ່ ຈັກສາມໝໍ້ກະສ່ວນໄຄ ອຸກຫົວໃຈເດ້ຂ້ອຍ ກິນຫຍັງລົງກະບໍ່ອີ່ມ ພໍສ່ຳວ່າແຕ່ຊິມເຂົ້າໝົດໄປເຄິ່ງໝໍ້ ບໍ່ເຄີຍພໍ້ກະຊ່າງເຫັນ ຄັນມັນເປັນຈັ່ງຊີ້ໄປອີກຈັກ 2 ປີ ຊິຫາຫຍັງໃຫ້ລາວກິນ ລົດຍາກນຳແຕ່ໄທບ້ານ ພວກແມ່ອອກຈົນຂີ້ຄ້ານ ໄປຈັງຫັນຈັງເພນ ມື້ລະປັ້ນມື້ລະກ່ອງ ພໍ່ກັບແມ່ຮອດບໍ່ລົງມາສ່ອງ ລາວຊັງລູກຂີ້ຄ້ານ ໃຫ້ໄທບ້ານເພິ່ນເບິ່ງເອົາ ບັງເອີນມື້ໜຶ່ງນັ້ນ ລົມມາປັ່ນເຂົ້າໃນວັດ ຕົ້ນໄມ້ຫັກລົງທັບໃສ່ກູດີຍາຄູເຖົ້າ ຫຼວງປູ່ເບິດຄວາມເວົ້າ ກົກໂພທັບຫົວແຈກ ມີແຕ່ໄມ້ຄວາຍຂວາງ ຂວາງໄວ້ບ່ອນຊິໄປ ທັງຫຼວງຕາພັນຈົ່ມໃຫ້ ເນນສີເຮັດຫຍັງຢູ່ ລຸກຂຶ້ນໄຂປະຕູ ຮ້ອງໃສ່ຫຼວງປູ່ເຖົ້າ ເຊົາແມ່ຢ່າຈົ່ມຫຼາຍ ແຕ່ມັນລົ້ມຍັງລົ້ມໄດ້ ຢືນມັນຕ້ອງຢືນໄດ້ ມັນລົ້ມປາຍເຂົ້າມາຫຍັງ ຫຼວງຜູ້ຟັງໂລດຄິນຫູ ວ່າຈັ່ງໃດຄວາມເວົ້າ ຜົມສ່ຽວມັນຂຶ້ນຢືນສັ່ນໄວ້ຄືເກົ່າ ຫຼວງປູ່ເອີຍ ຢ່າໄປຄິດໂສກເສົ້າ ອັນນຳໄມ້ແມ່ນຄວາຍທາງເອີຍ ໂອ້ຍ ໂອ້ຍ ນໍ ເອີຍ ນໍ ເດິກປະມານ 6 ທຸ່ມ ຄົນນອນກະມິດມີ ສຽງປູໂກນຢູ່ກູດີ ພໍປານສຽງອຶ່ງເຜົາດັງກ້ອງສະໜັ່ນເນືອງ ເນນສີປຽງໄວ້ຟ້າວ ຢ້ານຄົນເຫັນມັນຊິຕື່ນ ຢ້ານຄົນເຫັນມັນຊິແຈ້ງ ມາຂົນໄມ້ອັນທັບທາງ ມືຈັບຫວີອອກນອກຮົ້ວ ຊຸມໝີ່ມ່ວງມັນປາບ ເຫຼືອແຕ່ໂພມັນທັບໃສ່ກູດີຍາຄູເຖົ້າ ເນນສີຈົມມັນຂຶ້ນ ເອົາລົງຝັງໄວ້ຄືເກົ່າ ຕົ້ນໂພສັນເທີເລີ ບໍ່ມີໄດ້ວ່າອວຍເອນ ໃນເດີ່ນວັດຈົນວ່າກ້ຽງ ຕົ້ນໄມ້ໃຫຍ່ບໍ່ມີເລີຍ ເນນສີໄປນອນເສີຍ ຫົ່ມແພຄຸມຜ້າ ສ່ວນຫຼວງຕາຄອນສີແຈ້ງ ລູກທຳວັດປະຈຳວັນ ອອກມາຢືນຢູ່ປາຍຊານ ຊ່ວຍຂີ້ຕາຍາຄູເຖົ້າ ເຫັນກົກໂພມັນຕັ້ງ ຢືນສັ່ນຢູ່ຄືເກົ່າ ຊຸມໝູ່ໄມ້ກວາຍຂວາງ ແມ່ນໃຜແທ້ວ່າຂຶ້ນໜີ ປຸກເນນສີລຸກຊ່ວຍໜ້າ ຢ່າມາກວນຜົມແຮງເມື່ອຍ ວ່າແຕ່ຜົມຂີ້ຄ້ານ ຕົວທ່ານເຮັດອີ່ຫຍັງ ນອນຟັງຄົນຂົນໄມ້ ເຮັດຄົນດຽວບໍ່ຫຼຽວເບິ່ງ ນອນຕົດຢູ່ເທິງເປິງ ວຽກບໍ່ໄດ້ມາກຸມຫາຍ ດ່າແຕ່ເຮົາເອີຍ ມາກຸມຫາຍ ດ່າແຕ່ເຮົາເອີຍ ໂອ້ຍ ໂອ້ຍ ນໍ ໂອ້ຍ ນໍ ເນນສີມີແຮງລຳ ໄດ້ກິນເຂົ້າໄມ້ງິ້ວດຳ ເອົາຄົນໝໍ້ເຂົ້າຫຼວງປູ່ ແຕ່ໃຜໆກະບໍ່ຮູ້ວ່າແຮງກຳວ່າເກີງສານ ມື້ໜຶ່ງພວກຊາວບ້ານລົງວັດປະຊຸມກັນ ອັດສະຈັນຕົ້ນໂພລົ້ມ ຫຼຸດລົງຝັງໄວ້ຄືເກົ່າ ຖາມເບິ່ງຍາປູ່ເຖົ້າ ແມ່ນໃຜແທ້ເກີງໜີ ທັງເນນສີນອນຫົວຫຍຸ້ມ ຄຸມໂປງໂລດບໍ່ຕື່ນ ພວກໄທບ້ານເວົ້າພື້ນ ເປັນຫຍັງໄມ້ບໍ່ທັບຕາຍ ຫຼຽວເບິ່ງຫຼັງກູດີຮ້າງ ເຮົາໄປຕັດໄມ້ຍາງ ມື້ອື່ນນີ້ເຂົາມາເລື່ອຍ ພາກັນກົນຫ້າງໄວ້ ຊິເອົາໄມ້ເຂົ້າເລື່ອຍຕົງ ເຂົ້າໃນດົງຕັດໄມ້ໄວ້ ຂອນຍາງໃຫຍ່ພຽງຫູ ມື້ອື່ນເດີ ເຮົາຈັ່ງພາກັນໄປ ລາກຂອນເຂົ້າມາໄວ້ ເດິກພໍສີຂອນໆ ເນນສີນອນກະເລີຍຕື່ນ ພໍດີເດິກສັກໃສ່ ຈວນແຈ້ງໄກ່ກໍຂັນ ບໍ່ທັນນານເນນສີຟ້າວ ເຂົ້າໃນດົງຫາຂອນໃຫຍ່ ຈັບຍົກໃສ່ບ່າຂຶ້ນ ພໍປັນຍໍສອບບັກນຸນ ເອົາໄມ້ກ່າຍໄວ້ຫ້າງຄາຂ້າງ ໃຫ້ເລື່ອຍເອົາເດີໂຍມເອີຍ ນໍ ເອີຍ ນໍ ຕື່ນຂຶ້ນມາຍາມມື້ເຊົ້າ ຫຼວງປູ່ເຖົ້າສັ່ງມາຕັ້ງແຕ່ຂອນຍາງ ຢູ່ໃນດົງມັນມາໄດ້ຈັ່ງໃດຂຶ້ນເທິງຫ້າງ ສ່ຳວ່າຂອນຍາງນີ້ ຜົມເອົາໜີບຫູມາ ເບົາຮ້າຍກວ່າສອບນຸນ ຫຼວງປູ່ເອີຍ ວ່າຊິເອົາສີ່ໂຕນມາພ້ອມເທື່ອດຽວ ຫຼວງປູ່ຫຼຽວເບິ່ງໜ້າ ບໍ່ເວົ້າໃຫຍ່ແທ້ນໍສີ ຢ່າມາຄຸຍຊ້ຳຫາວ ວ່າໂຕກະທຳໄດ້ ຄັນບໍ່ເຊື່ອຜົມຊິເອົາຂອນໄມ້ລົງໄປໄວ້ບ່ອນເກົ່າ ຈັບຂອນຍາງຂຶ້ນໃສ່ເທົ້າ ຊິເອົາຂຶ້ນວ່າກ່າຍຫູ ຫຼວງປູ່ເຫັນເຊົາເຊົາຫຼ້າ ເອົາລົງມາໄວ້ບ່ອນເກົ່າ ຫຼວງປູ່ເຖົ້າແລ່ນລີ້ ຢ້ານຂອນໄມ້ວ່າທັບຄໍ ແຮງອີ່ຫຍັງກະດໍ ຫຼວງປູ່ບໍ່ເຄີຍເຫັນ ເນນສີເອີຍ ຂ້ອຍຊິກິນກັບນອນເວັນ ຈັ່ງຊິແຮງຄືເຈົ້າ ນີ້ລະນໍເພິ່ນເວົ້າ ສິບຄວາມເວົ້າຜູ້ເຖົ້າກ່າວໂວຫານ ຊິນອນເວັນເອົາແຮງ ຊິເກິ່ງພາຍສານສ້າງ 10 ເງິນຫ້າງ 20 ເງິນເຟື້ອງ ສາມໃຜກະບໍ່ທໍ່ ບໍ່ເຮົາອັນຂໍລໍ ເງິນມາຂໍແມ່ນຄ່າແພງ ເນນສີກິນເຂົ້າແຫ້ງ ແກງບູດຂອງຫຼວງຕາ ບຸນນຳພາຍ້ອນເງິນກິນຍາຄູເຖົ້າ ຖ້າຟັງເອົາໂຂງຊ້າງ ເຂົ້າວຽງຈັນດິນຈົນໄງ ປ່ຽນຈາກລຳຫ້ວຍໄຂ່ເປັນໂຂງຊ້າງ ໄດ້ລອງລົງເປັນໂຄງສ້າງ ໄດ້ລອງລົງ ໂອ້ຍນໍ ເອີຍນໍ. ໂອ້ຍລະນໍ ລຳເອີຍ ລຳຫ້ວຍໄຂ່ ມັນຍາວໄກແທ້ທິເບດ ຈັກຮ້ອຍໂຄດໂຄດໂຄ້ງ ມາໄຫຼລ້ຽວໄດ້ຜ່ານມາ ໃກ້ກັບແດນພະມ້າ ໄດ້ໄຫຼຍາວລົງເປັນສາຍ ໄຫຼລົງມາເມືອງລາວ ຂ່າວກັນສອງກຳ ປະຫວັດລຳໃນເລື່ອງວຽງຈັນ ຫ້ວຍໄຂ່ຜ່ານ ສີໂຄດຂ້າຊ້າງລ້ານ ມີນ້ຳເມືອງ ວ່າແມ່ໂຂງມັນໄຫຼໂຄ້ງສູ່ທະເລ. ໂອ້ຍ ໂອ້ຍນໍ ໂອ້ຍນໍ. ເມ້ນສີຂໍລາທ່ານສົມພານທ່ານຫຼວງປູ່ ເຫັນຊິຢູ່ບໍ່ໄດ້ ຊິຈຳໃຫ້ວ່າສັງລາ 7 ພັນສາແຕ່ໄດ້ມາບວດສ້າງ ນອນເວັນກິນເຂົ້າບາດ ຊຸມແມ່ອອກຢູ່ບ້ານ ຈົນຄ້ານຊິຊົງເພນ ເປັນເນນສົມຄວນແລ້ວ ເຖິງເວລາແລ້ວ ຫຼວງປູ່ ລາທັງບາດແລະຈອງ ທົນງຽງແອງກະບວຍ ຄັນຊາຕາບໍ່ຊ່ວຍ ຄົງຊິຫາເມຍໄດ້ ຊິເອົາໄປລ້ຽງພໍ່ແມ່ ຄວາມແລຂາວເຫັນແຕ່ແຂ້ວ ຜູ້ສາວນັ້ນຊິບໍ່ສົນ ລາເດີທົນໂອຕັງ ຫໍລະຄັງເອີຍ ໂອ້ຍ ພອນທັງປູງ ປູງ ປູງ ພວກແມ່ປ້າພໍ່ລຸງເພິ່ນນັ້ນບໍ່ຢາກເວົ້າ ກະຕາມທ່ອນແລ້ວແຕ່ມັນ ມາຍ້ອນກ່າວບ່ອນບັ້ນ ວຽງຈັນສີໂຄດກ່ອນ ໄດ້ເກີດເສິກໝູ່ສ້າງ ມັນມາມ້າງເຂົ້າພາວຽງ ເຂົ້າໃນນາຈົນວ່າກ້ຽງ ຖຽງໄຮ່ຕຸ້ມຕາມກາ ຖຽງນາບໍ່ມີເຫຼືອ ປ່າຕານລານພ້າວ ຊ້າງມາເທົາກິນກ້ຽງ ໄຟເຟືອງຢູ່ໃນປ່າ ລົງຢຽບໄຮ່ຢຽບນາ ມັນເຂົ້າມາແຕ່ລະມື້ ຫຼາຍຮ້ອຍເທົ່າໄຫຼຄົນ ຊົນລະວົນຕາຍອີກແລ້ວ ພະຍາຂອມເກີດເລື່ອງໃຫຍ່ ຊ້າງຂ້າມລຳຫ້ວຍໄຂ່ ມາບ້ານໂລດໄລ່ຄົນ ພວກທີ່ໜີບໍ່ພົ້ນ ຊ້າງໂລດຢຽບຈົນເຖິງຕາຍ ອຸບຫົວໃຈເດ້ນາງຂຽວ ຢ້ານແຕ່ຕາຍຍ້ອນຝູງຊ້າງ ທະຫານວາງລຽງລ້ອມ ຖືປືນປະຈຳທີ່ ຊ້າງເພັ່ນໜີແຕກເຂົ້າບ້ານ ທຳຮ້າຍໃຫ້ແກ່ຄົນ ພະຍາຂອມທົນຊ່ວງເອົາ ເອົາລູກສາວໄວ້ໃສ່ນໍ ເສຍເອົາຂຶ້ນໄວ້ຫໍ ຢ້ານແຕ່ຊ້າງມັນມາມ້າງ ມົນທະລາຍ ມົນທະລາຍເຮີ້ຍ ໂອ້ຍ ໂອ້ຍນໍ ໂອ້ຍນໍ ຈັກອອກຈິດປະກາດໄວ້ ທຸກທົ່ວຕາມຫົວເມືອງ ບໍ່ວ່າແດນໄທລາວ ເຂດຂະເໝນເໜືອໃຕ້ ດຽວນີ້ວຽງຈັນວຸ້ນເປັນເວນ ຊ້າງເຂົ້າພາ ໃຜມາຂ້າຊ້າງໄດ້ ຊິຍອມໃຫ້ນາງເມືອງ ພ້ອມທັງນາງຂຽວຄ່ອມ ລູກສາວສາພະຍາຂອມ ຍອມປັນເມືອງເຄິ່ງກັນຄົນກຳ ເສນານຳສານໄຊ ຫຼາຍຫົວເມືອງແຕ່ໄດ້ຜ່ານ ຂ້າມຍານ້ຳລຳຫ້ວຍໄຂ່ໄດ້ລ່ອງລົງ ຈົນວ່າດັງເຖິງເຈົ້າຊຽງສີບວດສິດໃໝ່ ຮູ້ເຂົ້າເລື່ອງເປັນໄປ ຊຽງສີແຮ່ງຢາກພໍ້ ແຮງຊ້າງຊິສ່ຳໃດ ລອຍຮັບຄຳເວົ້າໄວ້ ຕາມເຈດຕະນາລົມ ປະນົມມືຂໍລາ ພໍ່ແມ່ເອີຍໃຫ້ຄອຍຖ້າ ຄ ຄັນບຸນມາພາລາໂຍ ຊິນອນສູ່ລູກສາວສາ ກູຕ້ອງໄປເບິ່ງໜ້າຂຽວຄ່ອມຜູ້ຢູ່ວຽງ ເມຍບັກຊຽງຊິສົມກັນບໍ່ເຫີເຈົ້າ ຄືກາໄດ້ຄາບໄຂ່ ຄັນຜູ້ສາວບໍ່ຖືກໃຈ ຊິປ່ອຍສ້າງໝູ່ລ້ານ ເຂົາກວນບ້ານ ພໍ່ເຖົ້າຂອມ ເຂົາກວນບ້ານ ພໍ່ເຖົ້າຂອມຫອມເອີຍ ໂອ້ຍ ໂອ້ຍ ໜໍ ໂອ້ຍ ໜໍ. ຫອມເອີຍ ຫອມດອກເປົ້າ ເມຍເກົ່າແຕ່ສາຍແໜ້ນ ພະຍາແຖນແຕ້ມລາຍກົ້ນ ຄົນເຮົາມັນບໍ່ແນ່ ຄັນແຂ່ງເຮືອແຂ່ງແພ ເພິ່ນວ່າມັນແຂ່ງໄດ້ ຄົນລົ້ມຢ່າສູ່ກາຍ ເພິ່ນວ່າດຳໝໍ້ໜຶ່ງ ເອົາມວຍໃສ່ຍັງເປັນໄດ້ ໝໍ້ໜຶ່ງຄຸນມີຫຼາຍ ກາຍເຕົາກາຍເອົາ ຄົນຍັງໄດ້ກິນເຂົ້າ ດຳດີກະມີຄ່າ ຄັນແມ່ນພາຂີ້ໝ້ຽງ ຄົມກ້າວ່າຢູ່ໃນ ຄັນກູຂ້າຊ້າງໄດ້ ມຶງລະອີນາງຂຽວ ໂຕກູດຳປານນິນ ກິນກູຫອມປານລົມ ຊິບໍ່ສົມບໍ່ນໍລາ ແນວກາຊິຄາບໄຂ່ ນາງຂຽວຄ່ອມຊິບໍ່ເປັນຂອງໃຜ ບັກຊຽງສີຂີ້ໝ້ຽງ ເອົາສາວຂຽວຂຶ້ນນອນຕຽງ ຄືຊິກ້ຽງສະປ່ວຍລວຍລວຍ ຄັນຊາຕາບໍ່ຊ່ວຍ ທ້າວສີໂຄດຊິໄດ້ນ້ອງ ນາງຂຽວຄ່ອມ ແມ່ນຜູ້ດຽວຂຽວນິນນິນ ເອີຍ ເອີຍ ໂອ້ຍ ໜໍ ເອີຍ ໜໍ. ສີໂຄດອອກຈາກບ້ານມາຮອດພະຍາເມືອງ ໄດ້ຍິນສຽງໄພສານປ່າຕານທະລາຍມ້າງ ສີໂຄດນຳທາງຂຶ້ນ ພະຍາເຫັນອອກຈົນຕື່ນ ເລີຍວ່າໂດຍຂ້ານ້ອຍ ຕົວຜູ້ຂ້າຊື່ວ່າສີ ສີມາຂັນລະສາຂ້າໄພສານຊ້າງປ່າ ແຕ່ວ່າຄວາມສັນຍາ ວ່າຊິຍໍໝໍ້ປານ ທາງຊິໃຫ້ໝ່ອມພະນາງ ກ່ອນຂ້ານ້ອຍຊິຂ້າຊ້າງ ຢາກຂໍເບິ່ງອີນາງຂຽວ ສົມບໍ່ນໍກັບຜົມ ຊິຫົ່ມແພຄຸມນ້ອງ ສາວຂຽວມອງດູໜ້າ ກືນນ້ຳລາຍລົງຄໍ ຈົນວ່າແຂນຂຶ້ນຈໍລໍ. ເປັນຫຍັງຫຍັງກະຊ່າງນໍ ຂໍແຕ່ຂ້າຊ້າງໄດ້ ໃຫ້ໄທບ້ານໄດ້ຢູ່ດີ. ລົງມະຕິສັນຍາໄວ້ ໃບຕາບອງຄອນໄມ້ແກ່ນ ສອງມືກຳແໜ້ນແໜ້ນ ແນວຄ້ອນແກ່ນກະໂຍງ ຫຼຽວເຫັນຝູງຊຸມຊ້າງຫຼາຍໝື່ນ ລົດເປັນແສນ ບາງໂຕມີງວງຍາວ ແລ່ນເຂົ້າມາຕາກຶ້ງ ເພິ່ງຫູຊູງວງຂຶ້ນ ບັກຊຽງສີບໍ່ມີວັນ ຈັບຊ້າງຕີເທົາລົ້ມຕາຍຖິ້ມແຕ່ລະຊາວ ບໍ່ພໍຄາວຊ້າງຕາຍກອງກັນໄວ້ ລົດຄືຂອນຢູ່ກາງໄຮ່ ຟັງສຽງໄຫຼລ່ອງຫ້ວຍ ດັງກ້ອງສະໜັ່ນເນືອງ ສີໂຄດຂ້າຊ້າງກ້ຽງ ເອົາມາກ່າຍກອງກັນ ມະແລງວັນມາຕອມ ເຫຼົ້າເໝັນໂຄງສ້າງ ຍ່າງນຳທາງຈົນເໝັນກຸ້ມ ຈົນສະອຽນອອກສ້າງເນົ່າ ພະຍາຂອມອອກປາກເວົ້າ ຊິເອົາຖິ້ມຢູ່ບ່ອນໃດ ເຫັນແຕ່ລຳຫ້ວຍໄຄ ໃຫ້ນ້ຳທັງໄຫຼໜີ ຕາລີຜີດອນມົດແດງ ແກ່ງກະເບົາບ່ອນເປັນຊົງ ຊື່ວ່າໂຂງແຕ່ຄາວນັ້ນ ວຽງຈັນກະໄດ້ຜ່ານ ສີໂຄດຂ້າຊ້າງລ້ານ ເມືອງບ້ານຈັ່ງຢູ່ເຢັນ ເປັນລຳໂຂງຍ້ອນສີໂຄດໄດ້ເອົາຊ້າງລົງມາໄຫຼລ່ອງ ປ່ອງຫ້ວຍໄຄມີນາມໄວ້ວ່າແມ່ໂຂງ ເພິ່ນໂລດວ່າເໝັນເດ້ ເໝັນໂຄງຊ້າງ ນັ້ນຄືໂຄງຊ້າງເນົ່າ ສີໂຄດເຈົ້າໄດ້ເອົາຊ້າງ ແມ່ນລ່ອງລົງ ແມ່ນລ່ອງລົງ ເອີຍ ນໍ ເອີຍ ນໍ ຄວາມຊື່ຕົງພະຍານ້ອຍ ມີໃຈບໍ່ສັດຊື່ ຫາວິທີເຂັ່ນຂ້າຫຼາຍຄັ້ງ ສັ່ງໃຫ້ຕາຍ ເອົາລົງໄປຈຸ່ມນ້ຳ ໄດ້ເອົາຫີນແຂນຄໍຂຶ້ນມາໄດ້ຢູ່ຄືເກົ່າ. ເອົາຫອກແທງກະບໍ່ເຂົ້າ ຍິງເປົ້າກະບໍ່ຕາຍ ເຮັດຈັ່ງໃດຂຽວຄ່ອມ ແມ່ຖາມຜົວມຶງເບິ່ງແດ່ເດີ ມັນມີລິດເດດກ້າ ຊິດີດ້ວຍວ່າສ່ຳໃດ. ເມຍຖາມຕ່າງເວົ້າຫຼິ້ນ ສີໂຄດເຈົ້າມີລິດ ທ້າວບໍ່ກົວຄວາມຕາຍ ເລົ່າໃຫ້ເມຍຟັງໄດ້ ຊິເອົາຫຍັງມາຂ້າ ບໍ່ມີເລີຍວ່າຊິຫວັ່ນ ມີແນວດຽວທໍ່ນັ້ນ ແນວຊິຂ້າໃຫ້ຜີຕາຍ ມີແນວດຽວທໍ່ນັ້ນ ຄືຮູເກົ່າຂອງທະວານ ຢ່າສຸມາຖາມຫາສິ່ງບໍ່ດີເດ້ນ້ອງ. ນາງຂຽວຄ່ອມປັນຄິດຮ້າຍ ເວົ້າໃຫ້ພໍ່ຟັງເໝິດ ກະເລີຍແປງສາຍຍົນໃສ່ສອນເອົາໄວ້ ເອົາລູກສອນລົງທາງໃຕ້ ສາຍດຶງຕຶງໃຫ້ເຄັ່ງ ບັດສີໂຄດເບັ່ງຂີ້ຕຳຕ້ອງໂລດຕ່ອຍສາຍ ເຖິງຄາວຕາຍບັດໄປຂີ່ສາຍຍົນມັນກໍລັ່ນ ລູກສອນຫັນເຂົ້າກົ້ນ ຕາສົ້ນປິ່ນຜະຫວາ ກູມາທຳຄຸນໃຫ້ ພັນກາຍມາເປັນໂທດ ບໍ່ໜໍ ພໍ່ລູກເລວໂຫດຮ້າຍ ສ້າງທຳໄດ້ບໍ່ຄິດເຫັນ ຈັ່ງໄດ້ຝັງເວນໄວ້ ເປັນເວນຍ້ອນສີໂຄດ ສາທຸເດີ ໃຜຜູ້ມາກອງຂ້າຕົນກູມໍລະນາດ ໃຫ້ມັນດູບາດຂອນເມືອງບ້ານໃຫ້ລົ້ມຫຼວງ ຕົວກູນີ້ຕາຍໄປແສນຍາກ ໃຫ້ມັນເປັນດັ່ງນີ້ສະເໝີດ້າມດັ່ງກູ ໃຜຊິມາຄອງສ້າງເມືອງພະຍາ ຢ່າໃຫ້ຮຸ່ງ ໃຫ້ມັນສຸດດັ່ງກ້ວຍ ແຫຼມສວຍວ່າດັ່ງປີ ຮຸ່ງໄກຮຸ່ງຊົ່ວຊ້າງວີຫູ ຊົ່ວງູແລບລີ້ນວົນວຽນ ຍ້ອນກຳເກົ່າໃຫ້ຄ້າງໄຟຄືກ້ອນເສົ້າ ຢ່າມີມື້ຊິຊຸ່ມເຢັນ ສີໂຄດເວນເມືອງໄວ້ ຍ້ອນນາງຂຽວເມຍບໍ່ຊື່ ຜົວນອນນຳຢູ່ສູ່ມື້ ສັງທຳໃດບໍ່ຄິດເຫັນ ສັງທຳໃດບໍ່ຄິດເຫັນກຳເວນນີ້ ໂອ້ຍ ໂອ້ຍ ໜໍ ໂອ້ຍ ໜໍ. ສົງສານບໍ່ພີ່ນ້ອງ ສີໂຄດຜູ້ມີຄຸນ ຍັງຫາແນວສັງຫານ ສັ່ງການໃຫ້ຕາຍໄດ້ ຄວາມພັງເພີຍເພິ່ນຍັງເວົ້າ ງູເຫົ່າຂ້າເກົ່າ ຫຼືເມຍຮັກ ຜັກມັນເປັນຢາຂົມ ເຟືອນເຮືອນກະຄືນໄດ້ ເມຍຄືໄຟອາຍຮ້ອນ ຄືຄຳສອນຂອງສີໂຄດ ໃຫ້ຮັກສາສາມປາຍໄວ້ ມັນຊິຫາຍສາມໂທດ ສີໂຄດຕາຍຍ້ອນນ້ອງ ນາງຂຽວຄ່ອມຜູ້ຄ່ອມນອນ ປາເຂັງບ່ອນຕາຍຍ້ອນປາກຂອງໂຕ ຊື່ຫຼາຍກະຕຳຕໍ ງໍຫຼາຍກະເປັນກ່ຽວ ປາກນີ້ລະເປັນຜູ້ຂ້າ ມັນບ່ອນບ່ອນບໍ່ດີ ວຽງຈັນມີຕຳນານກວ້າງ ໄຫຼຕອນບ່ອນຮ້ອງງາ ກົກຫຼືປາຍວາງເວີງ ຫົວສົນຄົນບໍ່ເຫັນ ເພິ່ນຍັງວ່າປາງເວນພຸ້ນ ຍັງມີຫຼາຍທ້າວລີ້ນການ ມີນິທານກ່າວໄວ້ ໄປໜ້າຈັ່ງຄ່ອຍຟັງ ຂໍເອວັງລົງມ່ວນ ມັນສົມຄວນບ່ອນຊິເປັນ ສາວບຸນເພັງຝາກພີ່ນ້ອງ ມີງານໜ້າຈັ່ງຄ່ອຍຟັງ ມີງານໜ້າຈັ່ງຄ່ອຍຟັງ ບົວເວີນວັງ.